ໄຕປະຊາຊົນລາວ, ຮອງປະທານປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ພ້ອມຄະນະຢ່າງສຸດໃຈ. ເຊີນບັນດາທ່ານບັນດາສະຫາຍພັກ. ຂໍສະແດງຄວາມນັບຖືມາຢ່າງສູງບັນດາທ່ານການນຳພັກລັດ, ບັນດາທ່ານແຂກທີ່ມີກຽດ. ກ່ອນເຂົ້າສູ່ບັນຍາກາດຂອງພິທີສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີຢ່າງເປັນທາງການ, ຂໍຮຽນເຊີນບັນດາທ່ານໄດ້ຮັບຊົມການສະແດງຂອງໜ່ວຍສິລະປະຈາກບັນດາກົມກອງ, ເຊິ່ງປະກອບດ້ວຍບັນດາລາຍການດັ່ງນີ້. ລາຍການທີໜຶ່ງ ບົດລຳສີພັນດອນ 70 ປີເຕີບໃຫຍ່ເຂັ້ມແຂງ, ແຕ່ງໂດຍຮ້ອຍເອກ ຈັນທະລາ ແກ້ວສີຫະວົງ, ຂັບລຳໂດຍຮ້ອຍໂທ ທອງຄຳ ໄຊມົນຕີ ຈາກກອງບັນຊາການທະຫານແຂວງຈຳປາສັກ. ລາຍການທີສອງ ບົດເພງປະກອບຟ້ອນນັກຮົບທະຫານຮາບ, ແຕ່ງໂດຍພັນຕີ ກໍລະກັນ ອຸທິລາດ, ຮ້ອງໂດຍສະຫາຍຮ້ອຍຕີ ຄຳຜາສຸກ ຈາກກອງພົນທະຫານຮາບທີ 5 ແລະ ລາຍການ ພົບກັນເລື້ອຍໄປ, ແຕ່ງໂດຍພັນໂທ ບົວພັນ ແສງທະຈັກ, ຮ້ອງໂດຍໝູ່ຍິງຊາຍ ຈາກໂຮງໝໍບໍລິເວນ 106. ລາຍການທີຫ້າ ບົດຟ້ອນເອກະລາດ ກຽມພ້ອມປະຕິບັດໜ້າທີ່, ແຕ່ງໂດຍພັນໂທ ໄຊຊະນະ ສະເຫຼີມສັກ, ປະດິດບົດຟ້ອນໂດຍຮ້ອຍຕີ ນາງວຽງສະຫວັນ ມະນີວັນ, ຟ້ອນໂດຍໝູ່ຍິງຊາຍ ຈາກໂຮງຮຽນນາຍສິບເລກ 2 ວຽງໄຊ. ລາຍການທີຫົກ ບົດເພງປະກອບຟ້ອນ ຮ່ວມໃຈສະຫຼອງວັນທີ 20 ມັງກອນ, ແຕ່ງໂດຍພັນໂທ ຄຳພັນ ສີສະຫງ່າ, ຮ້ອງໂດຍສິບເອກ ລຳເງິນ ສຸວັນນະລາດ ຈາກກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ. ຂໍເຊີນບັນດາທ່ານຕິດຕາມຮັບຊົມຮັບຟັງໄດ້ ນະ ໂອກາດນີ້. ຈັ່ງວ່າກອງເອີຍກອງ ກອງທັບລາວອົງອາດ ບໍ່ດີຊືນຕໍ່ຊາດ ຮັບໃຊ້ປະຊາຊົນ ຂໍກົ້ມຫົວອຸທິດຕົນ ເພື່ອປວງຊົນທັງຊາດ ມີພາລະບົດບາດ ປ້ອງກັນຊາດແໜ້ນໜາ ເດີນຕາມພັກນຳພາ ທີ່ໄດ້ແຈ້ງເມືອງຫຼວງສຸວັນນີ້. ເອີຍ ເອີຍ ເອີຍ. ພິ່ນວ່າ ຊາດລາວເຮົາແຕ່ກ່ອນກີ້ ຖືກກົດຂີ່ທໍລະມານ ປະຊາຊົນຖືກເຜົາຜານ ຍ້ອນພວກມັນມາວຸ່ນ ເຫຼົ່າທະຫານບໍ່ເຄີຍຢ້ານ ມັນຊິຜ່ານກໍຕາມຊ່າງ ຕ້ອງຖືເອົາແນວທາງອຸດົມການທ່ຽງໝັ້ນ ທະຫານກ້າແຂນແຂງ ພັກລັດເຮົາໄດ້ຊີ້ແຈງ ເປັນປຶກແຜ່ນສາມັກຄີ ພ້ອມກັນບຸກໂຈມຕີ ແກ້ບົນໄມ້ສະໄລມາ ນຳພາກັນເຜົາລ້າງ ຈົນຜີມານໂຕບັກໃຫຍ່ ຈົນມີໄຊທຸກມື້ນີ້ ກອງທັບລາວໄດ້ເອກອ້າງ ເພື່ອປະຊາຊົນ ດຽວນີ້ຊາດລາວໄດ້ຜ່ານພົ້ນຈາກຄວາມທຸກທໍລະມານ ຍ້ອນຜົນງານກອງທັບໄດ້ຮັບຄຳຍ້ອຍໍ ກອງທັບເຮົາກະທະຫານກ້າ ປວງປະຊາຊ່ອຍຊື່ນ ທຸກວັນຄືນບໍ່ໂສກເສົ້າ ໄດ້ໂຮມເຕົ້າທຸກປະຊາຊົນ ຜົນງານມີເກືອລົ້ນ ກອງທັບປະຊາຊົນນັບມື້ເຕີບໃຫຍ່ ທັນສະໄໝເທື່ອລະກ້າວ ສົມລາວກ້າແຂນແຂງ ແຂນແຂງ ສົມລາວກ້າແຂນແຂງ ກຳແພງຍັງຄົງໝັ້ນ ບໍ່ມີວັນຜຸຫຼົ່ນ ປົກປ້ອງຊົນຊາດເຊື້ອປະຊາໄດ້ຊື່ນບານ ຊື່ນບານ ປະຊາໄດ້ຊື່ນບານ. ເພິ່ນວ່າ ມູນເຊື້ອຂອງທະຫານນີ້ແມ່ນການຕໍ່ສູ້ ເຮັດໜ້າທີ່ຮ່ວມໝູ່ຄຽງຄູ່ພັດທະນາ ທັງປົກປັກຮັກສາຊາດລາວໃຫ້ຖີ່ຖ້ວນ ຕ້ອງເຮັດເປັນຂະບວນ ສີ່ໜ້າທີ່ໃຫຍ່ 26 ແຜນງານນີ້ແມ່ນຂອງທະຫານ ກອງທັບເຮົາວາງໄວ້ ຕ້ອງມີໃຈຂານກ້າ ພັດທະນາໃຫ້ເກັ່ງ ເພິ່ງຕົນເອງ ກຸ້ມຕົນເອງ ແຂ່ງຂັນກັນຟົດຟື້ນ ນີ້ມູນເຊື້ອກອງທັບລາວ. ບັດນີ້ໝູນວຽນມາເຖິງນີ້ 70 ປີເຕີບໃຫຍ່ ກອງທັບລາວມີໄຊ ຜົນງານຫຼາຍເລີດລ້ຳ ສົມເຊື້ອວີລະຊົນ ເວົ້າເລື່ອງຄວາມມັ່ງຄັ່ງ ອຸດົມຮັ່ງສວຍງາມ ທຸກກົມກອງກໍເດີນຕາມ ພັກເຮົາໂປ່ງສີ ມີສະຕິໄດ້ດ້ານຄວາມບາດຫານກ້າກັນ ຮູ້ທັນການຊ່ວຍແກ້ ບໍ່ຍອມແພ້ຜູ້ໃດ ຜູ້ໃດບໍ່ຍອມແພ້ຜູ້ໃດ ດ້ານຈິດໃຈກໍປອດໃສ ພິງໄວ້ລ້ຳເລີດ ກອງທັບເຮົາປະເສີດ ເກີດຈາກປະຊາຊົນ ໂດຍເພື່ອປະຊາຊົນຄົນລາວທັງຊາດ ມີພາລະບົດບາດ ຊື່ສຽງຄຽງນາມ ເປັນກອງວັດທະນະທຳ ຕາມທີ່ທຳຍົກໃໝ່ ຍົກໃໝ່ ຕາມທີ່ທຳຍົກໃໝ່. ຈັ່ງວ່າສີພັນດອນມາເຖິງນີ້ ຊິຂໍໄກໄລ່ຫ່າງ 70 ປີ ເອກອ້າງມູນເຊື້ອກອງທັບລາວ ຂໍອວຍພອນການນຳພັກລັດເຮົາທົ່ວໜ້າ ຈົ່ງມີໄຊສະຫງ່າ ສຸຂະພາບເຂັ້ມແຂງ ນຳພາຊາດສ້າງແປງເມືອງບ້ານໃຫ້ເຮືອງວົງຈະເລີນກ້າວ. ການສະແດງສິລະປະຂອງກອງພົນທະຫານຮາບທີ 5 ເພງຜູ້ຍິງຊາຍ ຮ່ວມໃຈສະຫຼອງໄຊ ເຊິ່ງວ່າແຕ່ງໂດຍພັນໂທ ກໍລະກັນ ສີຫາເທບ, ຮ້ອງໂດຍຮ້ອຍຕີ ຄຳຜາສຸກ, ວັນທອງ ນາງອໍມະນີ. ເຈົ້າ ບັນດາທ່ານ ກໍຖືວ່າຜ່ານໄປເປັນສອງລາຍການສະແດງສິລະປະຂອງກອງບັນຊາການທະຫານແຂວງຈຳປາສັກ ແລະ ກອງພົນທະຫານຮາບທີ 5. ບັນດາທ່ານ ສຳລັບມື້ນີ້ ຜ່ານທາງເຟສບຸກ ເປັນການຖ່າຍທອດ ແລະ ນຳເອົາບັນຍາກາດສົດໆ ໃຫ້ບັນດາທ່ານໄດ້ຕິດຕາມຮັບຊົມຢູ່ທາງບ້ານ ຈາກການບັນທຶກພາບສົດໆ ຢູ່ທີ່ທາງສະໜາມກິລາຂອງແຂວງຈຳປາສັກ. ບັນດາທ່ານ ເວລານີ້ຮັບໜ້າທີ່ການບັນລະຍາຍໃນພາກສະໜາມ ໂດຍຂ້າພະເຈົ້າ ຖາວອນ ຈັນດາລາສຸກ ແລະ ອຳໄພວັນ ທອງປະສິດ ເຊິ່ງຈະຮັບໜ້າທີ່ທຳການບັນລະຍາຍໃຫ້ບັນດາທ່ານໄດ້ຕິດຕາມຮັບຊົມຂັ້ນຕອນບັນຍາກາດໃນການສະເຫຼີມສະຫຼອງ 70 ປີແຫ່ງການສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ 1949 ຫາ 20 ມັງກອນ ປີ 2019. ສຳລັບປີນີ້ແມ່ນຈັດຂຶ້ນໃນຕອນເຊົ້າວັນທີ 28 ເດືອນມັງກອນ ປີ 2019 ແລະ ສືບຕໍ່ລາຍການຕໍ່ໄປເປັນລາຍການຈາກສິລະປະກອງພັນໃຫຍ່ 645 ເຊິ່ງຈະມາໃນບົດຟ້ອນປະກອບການຮ້ອງເນາະ ຮ້ອງເພງຊົມເຊີຍ 20 ມັງກອນໝັ້ນຍືນ ເຊິ່ງທຳການແຕ່ງໂດຍທ່ານນາງ ຄຳເພັດ ຈຸນລະມະນີ ແລະ ຮ້ອງໂດຍສິບເອກ ນາງ ອໍລະດີ ບຸບຜາພັນ. ຈະບໍ່ແຂ່ງຂັນ ໃນຍວນປະຫວັດສາດ ວັນສ້າງຕັ້ງກອງທັບປະຊາ ຊົມເຊີຍເບີກບານອຸລາ ມາແຂ່ງຂັນກັນສ້າງຜົນງານ ທຸກເຜົ່າພົງພັນ ວັນນີ້ສົດຊື່ນແຈ່ມໃສ ທົ່ວປັດຕະພີ ດິນແດນນີ້ມ່ວນຊື່ນສະຫຼອງໄຊ ຮ່ວມໃຈສາມັກຄີ ຮັກກຽດສັກສີ ໝູ່ເຊື້ອຊາດໄວ້ ຊົມຊື່ລາວຊື່ສຽງກ້ອງໄກ ໄປທົ່ວໂລກາ ໄປທົ່ວສາກົນ. ມາຊົມເຊີຍ ຊົມເຊີຍ ກ່ອນຊາດເຮົາເຄີຍ ຖືກມານມັນມາກົດຂີ່ ຫາມີແຂ່ງຂ້າ ນັກຮົບປະຊາຫຼັ່ງເລືອດອອກທາ ມີຕຸບໂຮມແສນຮັ່ງບູຊາ ວັນນີ້ແລ້ວນາ ກອງທັບລາວມີໄຊ ຂໍຈາລຶກໄວ້ ໃນດວງໃຈຊາດສູ່ສູງສົ່ງ ໄປຕາມຈຸດປະສົງ ພັກປະຊາຍັງທາງສ່ອງໃສ ປົກປັກຮັກສາ ພັດທະນາຊາດຮຸ່ງວິໄລ ນ້ຳໃຈກອງທັບປະຊາ 70 ປີຜ່ານມາ ໝັ້ນຍືນ ໝັ້ນຍືນ. ມາຊົມເຊີຍ ຊົມເຊີຍ ກ່ອນຊາດເຮົາເຄີຍ ຖືກມານມັນມາກົດຂີ່ ຫາມີແຂ່ງຂ້າ ນັກຮົບປະຊາຫຼັ່ງເລືອດອອກທາ ມີຕຸບໂຮມແສນຮັ່ງບູຊາ ວັນນີ້ແລ້ວນາ ກອງທັບລາວມີໄຊ ຂໍຈາລຶກໄວ້ ໃນດວງໃຈຊາດສູ່ສູງສົ່ງ ໄປຕາມຈຸດປະສົງ ພັກປະຊາຍັງທາງສ່ອງໃສ ປົກປັກຮັກສາ ພັດທະນາຊາດຮຸ່ງວິໄລ ນ້ຳໃຈກອງທັບປະຊາ 70 ປີຜ່ານມາ ໝັ້ນຍືນ ໝັ້ນຍືນ. ເຈົ້າ ທີ່ຈົບໄປແລ້ວນັ້ນກໍແມ່ນບົດຟ້ອນຂອງສິລະປະກອງພັນໃຫຍ່ 645 ເຊິ່ງວ່າເປັນບົດເພງປະກອບຟ້ອນ ແລະ ວາລະຕໍ່ໄປຈະໃຫ້ທ່ານຜູ້ຊົມໄປຮັບຊົມບົດຟ້ອນຂອງໂຮງໝໍບໍລິເວນ 106 ມາໃນເພງລວມໝູ່ຍິງຊາຍ ມາໃນບົດເພງພົບກັນເລື້ອຍໄປ ເຊິ່ງວ່າແຕ່ງໂດຍພັນໂທ ບົວພັນ ສິງທະຈັກ ຮ້ອງໂດຍຮ້ອຍໂທ ເລີດດາວົງ ວົງວິຈິດ ແລະ ວ່າທີ່ນາງ ດວງມາລາ ເຜົ່າພານິດ. ເຊີນທ່ານຕິດຕາມຮັບຊົມ. ແຈ່ມໃສ ຄົງຈະດີໃຈ. ບຸກບືນຜ່ານຜ່າ ສ້າງຜົນງານມາຫຼາຍປີ. ເສນາທິການ ແລະ ສະຫຼຸບແຜນງານ ເຮົາເຫຼົ່າທະຫານໄດ້ເອົາໃຈໃສ່ພ້ອມເຮັດໄດ້ດີ. ກໍ່ສ້າງຕົນເອງ ຄຸ້ມຄອງໃຫ້ຮັ່ງມີ, ກໍ່ສ້າງຕົນເອງ ຄຸ້ມຄອງໃຫ້ຮັ່ງມີ, ສີວິໄລສວຍງາມດີ ມີຄວາມສາມັກຄີທີ່ເຂັ້ມແຂງ. ຊາວມັງກອນປີນີ້ມີໄຊກ້າ, ທະຫານລາວທົ່ວໜ້າພ້ອມພະມາສະຫຼອງໄຊ. ວັນປະຫວັດສາດທີ່ສຳຄັນອັນຍິ່ງໃຫຍ່, ວັນປະຫວັດສາດທີ່ສຳຄັນອັນຍິ່ງໃຫຍ່, ກອງທັບລາວເຮົາໄດ້ກ້າວມາເຖິງ 70 ປີ. ພົບກັນວັນນີ້ ນ້ອງຄົງດີໃຈເນາະ. ດີໃຈແທ້ເນາະ ທີ່ໄດ້ມາພົບກັນທຸກປີ. ເອົາລະ ພໍສ່ຳນີ້ ປີໜ້າຈຶ່ງມາພົບກັນອີກໃໝ່. ພົບກັນເລື້ອຍໆໄປທີ່ຊາວມັງກອນທຸກໆປີ. ຊາວມັງກອນປີນີ້ມີໄຊກ້າ, ທະຫານລາວທົ່ວໜ້າພ້ອມພະມາສະຫຼອງໄຊ. ວັນປະຫວັດສາດທີ່ສຳຄັນອັນຍິ່ງໃຫຍ່, ວັນປະຫວັດສາດທີ່ສຳຄັນອັນຍິ່ງໃຫຍ່, ກອງທັບລາວເຮົາໄດ້ກ້າວມາເຖິງ 70 ປີ. ພົບກັນວັນນີ້ ນ້ອງຄົງດີໃຈເນາະ. ດີໃຈແທ້ເນາະ ທີ່ໄດ້ມາພົບກັນທຸກປີ. ເອົາລະ ພໍສ່ຳນີ້ ປີໜ້າຈຶ່ງມາພົບກັນອີກໃໝ່. ພົບກັນເລື້ອຍໆໄປທີ່ຊາວມັງກອນທຸກໆປີ. ພົບກັນເລື້ອຍໆໄປທີ່ຊາວມັງກອນທຸກໆປີ. ເຈົ້າ ທ່ານຜູ້ຊົມ ທີ່ຈົບໄປແລ້ວນັ້ນກໍແມ່ນສິລະປະຈາກໂຮງຮຽນບໍລິເວນ 106 ເຊິ່ງວ່າເປັນບົດເພງລວມໝູ່ເນາະ ແລະ ລາຍການຕໍ່ໄປຈະໃຫ້ທ່ານໄປຮັບຊົມສິລະປະໂຮງຮຽນນາຍສິບທະຫານຫາບເລກ 2 ວຽງໄຊ ເຊິ່ງມາໃນບົດຟ້ອນເອກະລາດ ກຽມພ້ອມປະຕິບັດໜ້າທີ່ ເຊິ່ງແຕ່ງໂດຍພັນໂທ ໄຊຊະນະສັກ ເຫຼີມສັກ ແຕ່ງຟ້ອນໂດຍຮ້ອຍຕີ ນາງ ວຽງສະຫວັນ ມະນີວັນ ແລະ ຟ້ອນໂດຍໝູ່ຍິງຊາຍ. ເຊີນທ່ານຕິດຕາມຮັບຊົມ. ຈົ້າ ທ່ານຜູ້ຊົມ ທີ່ຈົບໄປແລ້ວນັ້ນກໍແມ່ນການສະແດງຂອງໂຮງຮຽນນາຍສິບທະຫານຫາບເລກ 2 ວຽງໄຊ ແລະ ລາຍການຕໍ່ໄປຈະໃຫ້ທ່ານຜູ້ຊົມມາຮັບຊົມສິລະປະກຳລັງ ປກສ ແຂວງຈຳປາສັກ ເຊິ່ງມາໃນບົດຮ້ອງປະກອບຟ້ອນ ຮ່ວມໃຈສະຫຼອງວັນທີ 20 ມັງກອນ ເຊິ່ງແຕ່ງໂດຍພັນໂທ ຄຳພັນ ສີສະຫງ່າ ແລະ ຮ້ອງໂດຍສິບເອກ ລຳເງິນ ສຸວັນນະລາດ. ເຊີນທ່ານຕິດຕາມຮັບຊົມ. ຫວນຄືນມູນເຊື້ອກອງທັບປະຊາຊົນລາວ ສ້າງຕັ້ງເມື່ອວັນທີ 20 ເດືອນມັງກອນ 1949 ເປັນວັນກຳເນີດຂອງກອງທັບປະຊາຊົນລາວ ໝູນວຽນມາເຖິງ 2019 ພວກເຮົາຮ່ວມໃຈສະຫຼອງ. ຂໍຝາກສຽງເພງບັນເລງຈາກ ປກສ ມາຮ່ວມງານມື້ນີ້ແລ້ວນໍ ເຮົາຂໍສ້າງຄວາມສຸກສັນ ເນື່ອງໃນໂອກາດທີ່ວັນນີ້ເປັນວັນສຳຄັນ ກອງທັບລາວມ່ວນຊື່ນເບີກບານ ສະຫຼອງວັນທີ່ມີຄວາມໝາຍ. ມື້ນີ້ເປັນວັນສຳຄັນແທ້ນາ ກອງທັບລາວທຸກຄົນທົ່ວໜ້າ ທົ່ວແຄວ້ນອານາ ມີຄວາມຊື່ນໃຈ ແຂ່ງຂັນຜົນງານ ສ້າງຂະບວນການເບີກບານແຈ່ມໃສ ເພື່ອຄຳນັບຕ້ອນຮັບວັນຍິ່ງໃຫຍ່ ທີ່ໄດ້ 70 ປີພໍດີ. ມາເຖິງວັນນີ້ ກອງທັບເຮົາມີຜົນງານຍິ່ງໃຫຍ່ ຊາວລາວເຮົາສຸດທີ່ພູມໃຈ ສະຫຼອງວັນໄຊຢ່າງສົມກັບທີ່ ຢູ່ດິນແດນລາວ ໃນທົ່ວທຸກແຫ່ງ ທົ່ວປັດຕະພີ ສົ່ງແຮງໃຈມາໃຫ້ວັນນີ້ ຂໍຈົ່ງມີແຕ່ຄວາມຊື່ນບານ ເຮົາຂໍອວຍພອນ 20 ມັງກອນ ຂໍຈົ່ງໝັ້ນຍືນ ສະຫຼອງໄຊດ້ວຍຄວາມຟົດຟື້ນ ໝັ້ນຍືນຊົ່ວກາລະນານ ສ້າງຄວາມເຂັ້ມແຂງໃນທົ່ວທຸກແຫ່ງ ເຫຼົ່າລົງທະຫານ ແຂ່ງຂັນກັນເພື່ອສ້າງຜົນງານ ສະຫຼອງໃນວັນທີ 20 ມັງກອນ. ໃຊ່ ພາລະຕົວນີ້ແມ່ນສຸດທ້າຍຕິ. ນ້ອງສາມາດເວົ້າສະຫຼຸບໄດ້ ໄດ້ກໍໄດ້ ສະຫຼຸບໜ້ອຍໜຶ່ງ ສະຫຼຸບ. ໄປຫາລາຍການ ລາຍການ ລາຍການ ຫົກນີ້ ຜ່ານໄປຫົກລາຍການ ເຊິ່ງເປັນລາຍການສະແດງສິລະປະ. ມາເຖິງວັນນີ້ ກອງທັບເຮົາມີຜົນງານຍິ່ງໃຫຍ່ ຊາວລາວເຮົາສຸດທີ່ພູມໃຈ ສະຫຼອງວັນໄຊຢ່າງສົມສັກສີ ຢູ່ດິນແດນລາວ ໃນທົ່ວທຸກແຫ່ງ ທົ່ວປັດຕະພີ ສົ່ງແຮງໃຈມາໃຫ້ວັນນີ້ ຂໍຈົ່ງມີແຕ່ຄວາມຊື່ນບານ ເຮົາຂໍອວຍພອນ 20 ມັງກອນ ຂໍຈົ່ງໝັ້ນຍືນ ສະຫຼອງໄຊດ້ວຍຄວາມຟົດຟື້ນ ໝັ້ນຍືນຊົ່ວກາລະນານ ສ້າງຄວາມເຂັ້ມແຂງໃນທົ່ວທຸກແຫ່ງ ເຫຼົ່າລົງທະຫານ ແຂ່ງຂັນກັນເພື່ອສ້າງຜົນງານ ສະຫຼອງໃນວັນທີ 20 ມັງກອນ. ດາທ່ານ ທີ່ຜ່ານໄປເປັນການສະແດງສິລະປະວັດທະນະທຳຂອງກຳລັງປະກອບອາວຸດ ຊຶ່ງການສະແດງທັງໝົດແມ່ນສິ້ນສຸດໄປແມ່ນຫົກລາຍການສະແດງ ແລະ ອັນດັບຕໍ່ໄປກໍຈະເປັນການສະແດງກ້ອນກຳລັງຫັດກາຍມວຍເລົາລົບຕີພິເສດ ແລະ ເລົາລົບສືບຂ່າວ ຈາກທາງກຳລັງປະກອບອາວຸດຂອງພວກເຮົາ ຊຶ່ງຈະທຳການສະແດງໃນໂອກາດຕໍ່ໄປ. ລາຍການສະແດງຕໍ່ໄປ ຂໍຮຽນເຊີນບັນດາທ່ານໄດ້ຮັບຊົມລາຍການສະແດງຂອງເລົາຮົບສືບຂ່າວຕີພິເສດ ຈາກກອງບັນຊາການທະຫານແຂວງຈຳປາສັກ ແລະ ກອງພົນທະຫານຮາບທີ 5 ຮຽນເຊີນ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ໃນວາລະການດຳເນີນພິທີໃນຕອນເຊົ້າມື້ວັນທີ 28 ມັງກອນ 2019 ນັ້ນ, ທາງໂທລະພາບພວກເຮົາໄດ້ທຳການຖ່າຍທອດສົດຜ່ານທາງເຟສບຸກ ສະຖານີໂທລະພາບແຂວງຈຳປາສັກ, ຊຶ່ງທ່ານສາມາດຕິດຕາມຮັບຊົມເປັນພາສາລາວໄດ້, ພິມເຂົ້າໄປເປັນພາສາລາວ, ຊຶ່ງໄດ້ຮັບການສະໜັບສະໜູນການຖ່າຍທອດສົດຈາກບໍລິສັດລັດວິສາຫະກິດລາວໂທລະຄົມມະນາຄົມ ສາຂາແຂວງຈຳປາສັກ ໃຫ້ການສະໜັບສະໜູນທາງດ້ານອິນເຕີເນັດຄວາມໄວສູງ, ຊຶ່ງພວກເຮົາໄດ້ທຳການບັນທຶກພາບສົດໆຕື່ມໆອີກເນາະ ເພື່ອໃຫ້ບັນດາທ່ານໄດ້ຕິດຕາມຊົມຢູ່ທາງບ້ານ ໃນບັນຍາກາດການ ເອີ້ນວ່າສະເຫຼີມສະຫຼອງ 70 ປີແຫ່ງການສ້າງຕັ້ງກອງທັບປະຊາຊົນລາວຢູ່ແຂວງຈຳປາສັກ ທີ່ໄດ້ຈັດຂຶ້ນໃນວັນເສົາວັນທີ 28 ນັ້ນເນາະ ບັນດາທ່ານ. ຖືວ່າເວລານີ້ເປັນການນຳສະເໜີການສະແດງກ້ອນກຳລັງຫັດມວຍ, ເປັນການສະແດງກ້ອນກຳລັງຫັດກາຍມວຍເລົາລົບຕີພິເສດ ແລະ ເລົາລົບສືບຂ່າວຈາກກອງບັນຊາການທະຫານແຂວງ ແລະ ກອງພົນທະຫານຮາບທີ 5. ບາງຈັງຫວະກໍເຂັ້ມແຂງ, ເບິ່ງແລ້ວກໍເປັນການແຂງນອກອ່ອນໃນ. ມວຍຫັດກາຍດັ່ງກ່າວນີ້ ແມ່ນມັກໃຊ້ໃນການສະແດງເປີດປິດຊຸດອົບຮົມປະຈຳປີ, ສະແດງການຕ້ອນຮັບແຂກຂັ້ນເທິງ ແລະ ສະແດງຕ້ອນຮັບວັນປະຫວັດສາດສຳຄັນຂອງຊາດ, ຂອງພັກ ແລະ ຂອງກອງທັບ. ນອກຈາກນັ້ນແລ້ວ, ມວຍຫັດກາຍຍັງສາມາດໝູນໃຊ້ໃນການປະຕິບັດໜ້າທີ່ວຽກງານໃນກໍລະນີຈຳເປັນ ເຊັ່ນ ໃນເວລາປະເຊີນໜ້າກັບສັດຕູ ຫຼື ກຸ່ມຄົນບໍ່ດີ, ກໍລະນີບໍ່ມີອາວຸດ ກໍສາມາດໝູນໃຊ້ມວຍດັ່ງກ່າວເພື່ອປ້ອງກັນຕົວໄດ້. ບໍ່ພຽງແຕ່ເທົ່ານັ້ນ, ການຫັດກາຍມວຍຍັງເສີມສ້າງໃຫ້ມີສຸຂະພາບແຂງແຮງ, ຮ່າງກາຍສົມບູນ, ສະໝອງປອດໂປ່ງ, ສາມາດກຽມພ້ອມປະຕິບັດໜ້າທີ່ຕາມຄຳສັ່ງຂອງຜູ້ບັນຊາໃນທຸກກໍລະນີ. ລາຍການສະແດງທີ່ບັນດາທ່ານຈະໄດ້ຮັບຊົມຕໍ່ໄປນີ້ ແມ່ນການສະແດງຫັດກາຍມວຍໄມ້ຄ້ອນ 62 ຈັງຫວະ ຈາກກອງພັນຕີພິເສດ 427 ທີ່ຂຶ້ນກັບກອງພົນທະຫານຮາບທີ 5. ເຫຼົ່າຮົບຕີພິເສດກອງພົນທະຫານຮາບທີ 5 ໄດ້ສ້າງຕັ້ງຂຶ້ນໃນວັນທີ 7 ມິຖຸນາ ປີ 1960 ເຊິ່ງແມ່ນໄລຍະຕໍ່ສູ້ທີ່ດຸເດືອດຂ້ຽວຂາດກັບຈັກກະພັດລ່າເມືອງຂຶ້ນແບບໃໝ່ຢ່າງພິລະອາດຫານ. ກຳລັງຕີພິເສດເປັນກຳລັງຈຸດໜັກຫຼັກແຫຼ່ງໃນການສູ້ຮົບລັບສູນເປົ້າໝາຍຈຸດໜັກສຳຄັນຂອງສັດຕູ ເຊັ່ນ ສະໜາມປືນໃຫຍ່, ສູນບັນຊາ, ສະໜາມບິນ ແລະ ສາງຄັງຍຸດທະສາດຂອງສັດຕູ. ສ່ວນມວຍດັ່ງກ່າວແມ່ນໄດ້ສືບທອດມາຈາກມວຍກັງຟູຈາກປະເທດຈີນ, ເຊິ່ງໄດ້ປະຍຸກມາອົບຮົມໃຫ້ພະນັກງານນັກຮົບ ສ້າງໃຫ້ມີກຳລັງແຮງກາຍທີ່ແຂງແຮງ ແລະ ມີຄວາມຊຳນິຊຳນານໃນການນຳໃຊ້ສິລະປະຍຸດຍຸດທະວິທີ, ນຳໃຊ້ໃຫ້ແທດເໝາະກັບສະພາບການ ແລະ ເງື່ອນໄຂຕົວຈິງ. ເຊິ່ງມວຍດັ່ງກ່າວນີ້ແມ່ນເປັນມວຍປ້ອງກັນຕົວໂດຍກົງ, ສາມາດນຳໃຊ້ໄດ້ໃນເວລາສຸກເສີນ ແລະ ເວລາປະຕິບັດໜ້າທີ່ຕົວຈິງ ເຊັ່ນ ເພື່ອປາບປາມຂະບວນການກໍ່ກະບົດ ແລະ ການລຸກຮືຂຶ້ນຂອງກຸ່ມຄົນບໍ່ດີ, ກໍ່ກວນຄວາມບໍ່ສະຫງົບໃນທົ່ວສັງຄົມ. ຈຸດປະສົງສະເໜີແກ່ກ່າວຊຸມຟັງກ່ອນເລີຍ. ປ່ຽນນ້ຳ ປ່ຽນນ້ຳນະ ປ່ຽນນ້ຳເດີ ມັນເປັນກະສາຍ ປ່ຽນນ້ຳ ແຕ່ວ່າເປັນນະ. ບັນດາທ່ານຜູ້ຊົມທີ່ເຄົາລົບ, ສຳລັບບັນດາທ່ານກຳລັງໄດ້ຮັບຊົມຢູ່ໃນຂະນະນີ້ ແມ່ນການສະແດງຫັດກາຍມວຍ 52 ຈັງຫວະຂອງເຫຼົ່າຮົບສືບຂ່າວ ຈາກກອງຮ້ອຍ 306 ກອງພົນທະຫານຮາບທີ 5 ທີ່ເຮັດໜ້າທີ່ເຄື່ອນໄຫວເກັບກຳສະພາບການຮອບດ້ານໃນຂອບເຂດສີ່ແຂວງພາກໃຕ້ລາວ. ສຳລັບການສະແດງທີ່ທ່ານຊົມໃນຂະນະນີ້ ແມ່ນການສະແດງມວຍ 52 ຈັງຫວະ ປະຍຸກມາຈາກມວຍກັງຟູຂອງປະເທດຈີນ. ມວຍເຫຼົ່າຮົບນີ້ແມ່ນນຳໃຊ້ສິລະປະຍຸດຍຸດທະວິທີ ໃນການຕໍ່ສູ້ເວລາພົບກັບສັດຕູແບບບັງເອີນ, ກໍລະນີບໍ່ມີອາວຸດຍຸດໂທປະກອນ. ໃນສະໄໝຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ເຫຼົ່າຮົບສືບຂ່າວແມ່ນເຄີຍໄດ້ນຳໃຊ້ມວຍຕີພິເສດ ຕີຊະນະສັດຕູທີ່ມີອາວຸດໃນກຳມືຕາຍຢ່າງໜ້າອັບອາຍ. ໃນຍາມສັນຕິພາບ, ມວຍເຫຼົ່າຮົບໄດ້ໝູນໃຊ້ເຂົ້າໃນການຫັດກາຍ, ຝຶກແອບກຳລັງແຮງກາຍໃຫ້ມີຄວາມເຂັ້ມແຂງແຂງແຮງ, ຊຳນິຊຳນານ. ນຳໃຊ້ໃນກໍລະນີເຊັ່ນ ຕ້ານຂະບວນການແຫ່ປະທ້ວງ, ກຸ່ມຄົນບໍ່ຫວັງດີທີ່ກໍ່ກວນຄວາມບໍ່ສະຫງົບ, ກຸ່ມແກັງນັກເລງອັນຕະພານກວນເມືອງ, ກຸ່ມປຸ້ນຈີ້ຊິງຊັບ ແລະ ອື່ນໆ. ສຳລັບລາຍການສະແດງຂອງບັນດາເຫຼົ່າຮົບສືບຂ່າວຕີພິເສດມາຮອດນີ້ກໍແມ່ນສິ້ນສຸດເນາະ. ຂໍຂອບໃຈ ແລະ ໂອກາດຕໍ່ໄປຂໍຮຽນເຊີນບັນດາທ່ານເຂົ້າສູ່ພິທີຢ່າງເປັນທາງການ.